ຄຳທີ່ໃຊ້ສ້າງຄຳຖາມໃນພາສາອັງກິດມີຫຍັງແດ່ເນາະ? ກໍຄືເປັນ WH question ແມ່ນບໍ່? ກໍຄືມີ what ຄຳຖາມ what, where, when, why ຕ່າງໆເຫຼົ່ານີ້ແຫຼະເນາະ. W ເນາະ ແລ້ວກໍມີໂຕ H ອັນນີ້ເຂົາເອີ້ນວ່າ WH question ເນາະ ທີ່ໄວ້ສ້າງຄຳຖາມ. ແລ້ວຄຳວ່າ what ນີ້ what ແປວ່າແມ່ນຫຍັງ? What ແປວ່າແມ່ນຫຍັງ? What ແປວ່າແມ່ນຫຍັງ? ແລ້ວເຮົາໃຊ້ສ້າງຄຳຖາມແນວໃດ? ຕົວຢ່າງວ່າ What is your name ເນາະ. What is your name? What is her name? What is her name? ລາວຊື່ຫຍັງເນາະ? ລາວກໍມີລາວຜູ້ຍິງນີ້ແຫຼະເນາະ, ກໍຄືຄຳວ່າ her ກໍແມ່ນຂອງລາວຜູ້ຍິງເນາະ. ລາວຜູ້ຍິງຊື່ຫຍັງ? ຊື່ຂອງລາວຜູ້ຍິງແມ່ນຫຍັງ? ແບບນີ້ນະເນາະ. ແລ້ວອັນນີ້ເນາະ ກໍຄືຄຳຖາມໃຊ້ what ຫຼືວ່າເຮົາຈະຖາມເປັນໂຕອື່ນກໍໄດ້ເນາະ, ກໍຄື ຕົວຢ່າງວ່າ What is your job? What is your job? ເຈົ້າມີອາຊີບຫຍັງ? ແບບນີ້ນະເນາະ, ເຈົ້າມີອາຊີບຫຍັງເນາະ? ກະເຮົາກໍຖາມໃນນີ້ເນາະ. ແລ້ວຄຳຕໍ່ໄປເນາະ where ເນາະ, ໂຕນີ້ ຄຳນີ້ແມ່ນຄຳວ່າ where. Where ແປວ່າຢູ່ໃສ, where ແປວ່າຢູ່ໃສ, ຖາມເຖິງສະຖານທີ່ເນາະ, ກໍຄື Where is your house? Where is your house? ເຮືອນຂອງເຈົ້າຢູ່ໃສ? ເຮືອນຂອງເຈົ້າຢູ່ໃສ? ກໍ Where is your house ເນາະ. ຫຼືວ່າເຮົາເຄີຍໄດ້ຍິນດຸໆແມ່ນບໍ່ ຄຳວ່າ where ເນາະ, are you? Where are you? ເຈົ້າຢູ່ໃສ? ແບບນີ້ນະ, ເຈົ້າຢູ່ໃສ? ຫຼືວ່າ Where are you from? ເຈົ້າມາຈາກໃສ? ແບບນີ້ເນາະ. ໂອເຄ, ຄຳຕໍ່ໄປ, ຄຳຕໍ່ໄປກໍແມ່ນ when ເນາະ, when ຄຳວ່າ when ແປວ່າເມື່ອໃດ. ໂຕນີ້ໃຊ້ຖາມເຖິງເວລາເນາະ, ໃຊ້ຖາມເຖິງເວລາ. When ແປວ່າເມື່ອໃດ. ຕົວຢ່າງວ່າ When is your birthday? When is your birthday? ວັນເກີດຂອງເຈົ້າແມ່ນເມື່ອໃດເນາະ, ຫຼືວ່າເມື່ອໃດວັນເກີດຂອງເຈົ້ານະ, ແບບນີ້ນະເນາະ. When is your birthday ເນາະ. ເຮົາຈະຕອບວ່າ ຕົວຢ່າງວ່າ ເວລາຕອບ ເຮົາກໍຕອບວ່າ ຖາມເຖິງ my ເຮົາກໍ birthday ເນາະ, birthday is on ແລ້ວກໍຕົວຢ່າງວ່າ 25th January, January ຕົວຢ່າງວ່າແບບນີ້ເນາະ. ວັນເກີດຂອງຂ້ອຍແມ່ນວັນທີ 25 ເດືອນມັງກອນ ແບບນີ້ນະເນາະ. ໂອເຄ ຕໍ່ໄປ why ບັດນີ້ ຄຳນີ້ແມ່ນ why ເນາະ. Why ຖາມເຖິງເຫດຜົນເນາະ, ແປວ່າເປັນຫຍັງເນາະ, ເປັນຫຍັງ. Why ແປວ່າເປັນຫຍັງເນາະ, ໃຊ້ຖາມເຖິງເຫດຜົນ. Why don't you love me ເນາະ, Why don't you love me? ຕົວຢ່າງວ່າ ເປັນຫຍັງເຈົ້າຈຶ່ງບໍ່ຮັກຂ້ອຍ? ເປັນຫຍັງເຈົ້າຈຶ່ງບໍ່ຮັກຂ້ອຍ? Why don't you love me? Why don't you love me? ເປັນຫຍັງເຈົ້າຈຶ່ງບໍ່ຮັກຂ້ອຍ? ເຈົ້າມັນຈົນ ແບບນີ້, ຕົວຢ່າງວ່າ ເຈົ້າມັນຂີ້ຮ້າຍ ແບບນີ້ນະເນາະ. ໂອເຄ ຄຳຕໍ່ໄປ who ເນາະ, ໃຊ້ຖາມເຖິງ who ແມ່ນ ຄຳວ່າ who ນີ້ who ແປວ່າແມ່ນໃຜເນາະ, ແປວ່າແມ່ນໃຜ. ໃຊ້ຖາມເຖິງຄົນເນາະ, ໃຊ້ຖາມເຖິງບຸກຄົນເນາະ. ຕົວຢ່າງວ່າ Who is your girlfriend? Who is your girlfriend? ແຟນຂອງເຈົ້າແມ່ນໃຜເນາະ? ແຟນຂອງເຈົ້າແມ່ນໃຜ? ແມ່ນໃຜເປັນແຟນຂອງເຈົ້ານະ ແບບນີ້. ແລ້ວໂຕນີ້ແມ່ນໃຊ້ຖາມເຖິງຜູ້ທີ່ກະທຳເນາະ, ຖາມເຖິງປະທານ. ແຟນຂອງເຈົ້າແມ່ນໃຜເນາະ? ກໍແມ່ນຄຳວ່າ who. Who is your girlfriend? ແຟນຂອງເຈົ້າແມ່ນໃຜເນາະ? ເຮົາມາເບິ່ງຄຳຕໍ່ໄປເນາະ. ຄຳຕໍ່ໄປແມ່ນ whom ເນາະ, whom ກໍຖາມເຖິງແມ່ນໃຜຄືກັນ ແຕ່ວ່າໃຊ້ຖາມເຖິງຕົວກຳເນາະ. ຕົວຢ່າງວ່າ whom ເນາະ, whom ແມ່ນໃຜ ໃຊ້ຖາມເຖິງຕົວກຳ ຫຼືວ່າຜູ້ທີ່ຖືກກະທຳຫັ້ນນະ. ຕົວຢ່າງວ່າ whom did you meet? Whom did you meet? ເຈົ້າໄດ້ພົບໃຜ? ໝາຍຄວາມວ່າຜູ້ທີ່ເຈົ້າໄດ້ພົບນະ ລາວແມ່ນໃຜ? ແບບນີ້ນະເນາະ. ແຕ່ວ່າສອງຢ່າງນີ້ ຄຳວ່າ who ກັບຄຳວ່າ who ເນາະ, ຕົວຢ່າງວ່າ who ກໍແປວ່າແມ່ນໃຜ ແມ່ນບໍ່? ເຂົາເຈົ້າ ຄູ່ມື້ນີ້ເຂົາເຈົ້າກໍບໍ່ໄດ້ຈຳແນກດອກ, ສ່ວນຫຼາຍກໍໃຊ້ຄຳນີ້ເນາະ, ກໍຄືສ່ວນຫຼາຍກໍໃຊ້ຄຳວ່າ who ນີ້ເນາະ, ໃຊ້ who ນີ້ຖາມໄດ້ເບິດເນາະ. ກໍຄືຕົວຢ່າງວ່າ who ຖ້າຄຳນີ້ຢາກໃຊ້ຄຳວ່າ who did you meet ກໍໄດ້, ບໍ່ໃຊ້ whom ກໍໄດ້ເນາະ. ຄຳວ່າ whose, whose ໃຊ້ຖາມເຖິງຜູ້ທີ່ເປັນເຈົ້າຂອງເນາະ. ຄຳວ່າ whose ກໍແມ່ນຂອງໃຜແມ່ນບໍ່? Whose ກໍແມ່ນຂອງໃຜ, whose ຂອງໃຜ. ຕົວຢ່າງວ່າ whose girlfriend are you? Whose girlfriend are you? ເຈົ້າເປັນແຟນໃຜ? ແບບນີ້ນະ, ເຈົ້າເປັນແຟນໃຜ ຫຼືວ່າເຈົ້າເປັນແຟນຂອງໃຜເນາະ. ເຈົ້າເປັນແຟນຂອງໃຜເດ້ ກໍຖາມເຖິງເຈົ້າຂອງເນາະ. ແລ້ວຄຳວ່າ how ເນາະ, ຄຳສຸດທ້າຍກໍຄືຄຳວ່າ how. How ແປວ່າແນວໃດແມ່ນບໍ່? How ແປວ່າແນວໃດ. How did you come here ເນາະ, how did you come here? ເຈົ້າມາທີ່ນີ້ໄດ້ແນວໃດ? ເຈົ້າມາທີ່ນີ້ໄດ້ແນວໃດ? ຕົວຢ່າງວ່າ ເວລາເຮົາຕອບ ເຮົາກໍຕອບເປັນອະດີດເນາະ, ກໍຄື I ຕົວຢ່າງວ່າ I came here by bus ເນາະ. I came here by bus ກໍຄືຂ້ອຍມາທີ່ນີ້ດ້ວຍລົດເມ ແບບນີ້ນະເນາະ. ອັນນີ້ກໍແມ່ນວິທີການໃຊ້ how ເນາະ, ກໍຄື ຫຼືວ່າ WH question ມັນມີ what, where, when, why, how, who, whom, whose ເນາະ. ເຂົາເຈົ້າເປັນຄຳທີ່ໃຊ້ສ້າງຄຳຖາມເນາະ.